ສະບາຍດີທຸກຄົນ, ນີ້ກະມາຢູ່ກັບຊ່ອງຮັນນາອີກແລ້ວເນາະ. ມື້ນີ້ຮັນນາກະຊິມາ ໂອເຄ ພາທຸກຄົນແຕ່ງກິນອາຫານ ເປັນອາຫານເກົາຫຼີເນາະ, ເປັນປາ ພາສາເກົາຫຼີເອີ້ນໂຄທາລີຈິມ, ເຂົາເອີ້ນໂຄທາລີຈິມ. ເຮົາໄປຮຽນຢູ່ໂຮງຮຽນມາແລ້ວ, ມື້ນີ້ເຮົາກະຊິມາລອງເຮັດເບິ່ງວ່າຊິເປັນຈັ່ງໃດ, ຊິລອດບໍ່. ເຮົາກະມາເລີ່ມເຮັດກັນເລີຍ, ແລ້ວກະໃຫ້ທຸກຄົນເບິ່ງໄປຮອບໜຶ່ງກ່ອນ ແລ້ວໃຫ້ມາກຽມເຄື່ອງ ແລ້ວກະເຮັດໄປຕາມວິດີໂອຂອງຮັນນາໄດ້ເລີຍເນາະ. ດຽວເຮົາໄປເບິ່ງກັນເລີຍວ່າເຮັດຈັ່ງໃດແດ່. ຕອນນີ້ກໍເອົາປາມາລ້າງເນາະ, ເຮົາກໍເລີ່ມເຮັດກັນເລີຍ. ເອົາປາມາລ້າງ ແລ້ວກໍຕັດຂີ້ມັນອອກ ກໍບໍ່ເຂົ້າ ປ່ຽນມີດ ແລ້ວກໍຕັດຂີ້ມັນອອກເລີຍເນາະ, ແລ້ວກໍລ້າງໃຫ້ສະອາດເດີ ຢ່າລືມ ຢ່າລືມລ້າງໃຫ້ສະອາດ. ລ້າງແລ້ວກໍຍໍນ້ຳໄວ້ເນາະ, ຢ່າໃຫ້ມັນມີນ້ຳຫຼາຍ. ລ້າງປາແລ້ວ ເຮົາກໍມາຊອຍໝູກັນເລີຍເນາະ. ໝູຫັ້ນຊອຍຕາມໃຈເດີ, ຖ້າວ່າໃຜຢາກຊອຍຕອນໃຫຍ່ກໍໄດ້, ຢາກຊອຍຕອນນ້ອຍກໍໄດ້ເນາະ. ຊອຍແລ້ວໆ ເຮົາກໍເອົາມາໃສ່ຈານໄວ້ ເພາະເຮົາຈະກຽມໄວ້ກ່ອນ. ໂອເຄ ຊອຍຜັກບົ່ວແລ້ວ ຊອຍໝູແລ້ວ ເຮົາກໍມາຊອຍຜັກບົ່ວຕໍ່ເນາະ, ຜັກບົ່ວໃຫຍ່ ຜັກບົ່ວຂາວ. ແລ້ວກໍຊອຍຜັກບົ່ວແລ້ວກໍມາຕໍ່ທີ່ ຊອຍຜັກບົ່ວໃຫ້ໝົດກ່ອນເນາະ, ແລ້ວກໍຈະມາຕໍ່ທີ່ໝາກເຜັດ, ຊອຍໝາກເຜັດ. ຊອຍໝາກເຜັດແລ້ວ ເຮົາກໍຈະຊອຍຜັກບົ່ວ, ຜັກບົ່ວໃຫຍ່, ຫອມບົ່ວໃຫຍ່ເນາະ. ຊອຍໄປເລີຍຈ້າ. ເຜັດ ຖ້າວ່າຜູ້ໃດມັກກິນເຜັດກະໃສ່ຫຼາຍກະໄດ້ເນາະ, ເຮົາຈະໃສ່ແຕ່ສອງໜ່ວຍ ເພາະວ່າເຮົາຈະໃສ່ໝາກເຜັດປົ່ນອີກສອງບ່ວງ. ແຕ່ວ່າໝາກເຜັດເກົາຫຼີຫັ້ນ ໝາກເຜັດປົ່ນຫັ້ນ ມັນຈະມີເຜັດກັບບໍ່ເຜັດເນາະ, ຜູ້ໃດໃສ່ໝາກເຜັດຕ້ອງລະວັງ ເຜັດ. ເຮົາກໍຈະມາກຽມເຄື່ອງປຸງກັນເນາະ, ຍັງຍ່ອມ ຍັງຍ່ອມ ໃສ່ຄັນຈັງສາມສີ່ບ່ວງ ແລ້ວກໍໃສ່ກະທຽມ ກະທຽມປົ່ນລົງໄປ ແລ້ວກະອັນນີ້ເປັນຂີງ ຂີງບົດ ຂີງປົ່ນ ແລ້ວກະໃສ່ພິກໄທລົງໄປໜ້ອຍໜຶ່ງ ແລ້ວກະມັດສຸນ ໃສ່ມັດສຸນລົງໄປສອງບ່ວງ ແລ້ວກະໝາກເຜັດປົ່ນ ແລ້ວກະເອົານ້ຳຕານລົງອີກສອງບ່ວງ ໃສ່ລົງໄປເລີຍ ແລ້ວກະຄົນໆໆ ໃຫ້ມັນເຂົ້າກັນ ແລ້ວກະເອົາໂຄຊູຈັງລົງເນາະ, ໂຄຊູຈັງ ໂຄຊູຈັງໃສ່ສອງບ່ວງ ແລ້ວກໍຄົນໆໄປເລີຍ. ຄົນແລ້ວກໍເອົານ້ຳລົງ ເອົານ້ຳໃສ່ເຄິ່ງຈອກ ໃສ່ລົງໄປໃນຖ້ວຍເຄິ່ງຈອກ ແລ້ວກໍຄົນອີກເທື່ອໜຶ່ງ, ຄົນຄ່ອຍໆ ເພາະວ່າຖ້າຄົນແຮງແລ້ວມັນຊິຕົກໃສ່ເສື້ອເຮົາ ຫຼືວ່າຕົກໃສ່ໂຕະ. ແລ້ວເຮົາກໍເອົາໝໍ້ມາ ໝໍ້ມາແລ້ວກໍເອົາໝາກເຜັດປົ່ນໃສ່ ເອົາໝາກເຜັດປົ່ນລົງໄປ ໃສ່ບ່ວງໜຶ່ງ ແລ້ວກະຄັ້ນ ຄັ້ນໃຫ້ມັນເຂົ້າກັນ, ຄັ້ນເຂົ້າແລ້ວກະເອົາປາລົງ ເອົາປາລົງເລີຍເນາະ, ໃສ່ປາ ລຽງປາໃສ່ ລຽງຕຶກໆໆໆ ລຽງ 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 ລຽງໃສ່ໂລດ. ໃສ່ປາລົງໄປແລ້ວ ແລ້ວເຮົາກໍຈະເອົາແຈ່ວເມື່ອກີ້ທີ່ເຮົາກຽມໄວ້ເນາະ ເປັນຖ້ວຍໂຕນີ້ ແລ້ວເຮົາຈະຖອກລົງໄປເລີຍ ລາດລົງໄປເລີຍ ລາດໃຫ້ທົ່ວເລີຍ ລາດໄປເລີຍ ໃສ່ໃຫ້ເປັນທົ່ວໆເລີຍເນາະ. ແລ້ວກໍເປີດໄຟ ເປີດໄຟຄ່ອຍໆ ບໍ່ຕ້ອງເປີດໄຟແຮງຫຼາຍເນາະ. ຄ່ອຍເປີດຄ່ອຍໆ ເພາະວ່າຖ້າເປີດແຮງແລ້ວມັນຊິໄໝ້ໝໍ້. ແລ້ວກໍເອົາຜັກຫອມທີ່ເຮົາກຽມໄວ້ ຊອຍໄວ້ລົງໄປ. ນີ້ງາມບໍ່? ໃສ່ຜັກຫອມລົງໄປແລ້ວກໍງາມຂຶ້ນ ໜ້າກິນຂຶ້ນ ແລ້ວກໍບໍ່ຄາວອີກເນາະ. ແລ້ວກໍໃສ່ນ້ຳໄປເຄິ່ງຈອກ ເພື່ອທີ່ວ່າບໍ່ໃຫ້ໝໍ້ມັນແຫ້ງ ຫຼືວ່າຈະອັນນັ້ນເນາະ. ແລ້ວກໍກວມໄວ້ ກວມໄວ້ອີກສັກພັກໜຶ່ງ ປະໄວ້ປະມານໜຶ່ງ ແລ້ວກໍເຮົາກໍມາເປີດເບິ່ງເນາະ ແລ້ວກໍຄົນ ພິກປາ ຫຼືວ່າຄົນຜັກຫອມໃຫ້ມັນສຸກເນາະ. ເວລາທີ່ວ່າພິກປາຫັ້ນກະລະມັດລະວັງ ເພື່ອທີ່ວ່າບໍ່ໃຫ້ປາຫັ້ນເປື່ອຍເນາະ, ເຮົາຕ້ອງຄ່ອຍໆພິກ ເພາະວ່າຖ້າປາເປື່ອຍແລ້ວມັນຊິກິນຍາກ. ຖ້າວ່າຄລິບນີ້ເຮັດບ່ອນໃດຜິດພາດ ຫຼືວ່າເຮັດບ່ອນໃດ ບໍ່ດີກະຂໍໂທດຂໍອະໄພເນາະ ແລ້ວກະຖ້າວ່າຢາກໃຫ້ເຮັດຄລິບຕໍ່ໄປກະບອກໄດ້ເນາະ. ນີ້ ແລ້ວກະປະໄວ້ ແລ້ວກະມັນກະໃກ້ຈະສຸກແລ້ວເນາະ ແຕ່ວ່າຍັງເທິງແລ້ວນີ້ ລົດຊາດກຳລັງດີເລີຍ ສີສັນອອກມາແບບ ອືຫື ໜ້າກິນອະ. ກວມໄວ້ອີກເທື່ອໜຶ່ງ ແລ້ວອີກຈັກໜ້ອຍກະເປີດອອກມາ ແລ້ວກະເອົາຖົ່ວງອກລົງໄປ ເພາະວ່າຖ້າມັນເຜັດຫຼາຍໂພດກະໃສ່ຖົ່ວງອກລົງໄປເລີຍເນາະ. ຖ້າຜູ້ໃດບໍ່ມັກກິນຖົ່ວງອກກະບໍ່ໃສ່ກະໄດ້ເນາະ ອັນນີ້ນະ ແລ້ວແຕ່ເລີຍ ຟຣີສໄຕລ໌ ຟຣີສໄຕລ໌. ນີ້ ແລ້ວໆ ອັນນີ້ນະ ແລ້ວເຮົາໃສ່ຖົ່ວງອກລົງໄປ ແລ້ວເຮົາກະຄົນອີກເທື່ອໜຶ່ງເນາະ ເພາະວ່າໃຫ້ຖົ່ວງອກມັນລົງໄປຢູ່ລຸ່ມ ເພື່ອທີ່ວ່າລົດຊາດມັນຈະໄດ້ປະສົມປະສານກັນເນາະ. ແລ້ວກະເປີດໄຟວາວໆ ແລ້ວກະກິນກັນເລີຍ ຕັກກິນ. ເປັນຈັ່ງໃດ ເບິ່ງຄລິບນີ້ແລ້ວງ່າຍບໍ່? ຖ້າວ່າງ່າຍຢ່າລືມເຮັດຕາມກັນເດີ ແລ້ວຢ່າລືມຄອມເມັນບອກກັນໃຕ້ຄລິບແດ່ເນາະວ່າເປັນຈັ່ງໃດ ແລ້ວກະຢ່າລືມກົດໄລ ກົດແຊ ກົດຄອມເມັນໃຫ້ຮັນນາເດີ ເພື່ອທີ່ວ່າຈະໄດ້ມີແຮງ ຈະໄດ້ມີກຳລັງໃຈເຮັດຄລິບຕໍ່ໄປ. ສຳລັບຄລິບນີ້ ມື້ນີ້ກະຂໍລາໄປກ່ອນ.